ສະບາຍດີທຸກຄົນ, ມື້ນີ້ຊິພາມາເບິ່ງບ່ອນປູກຢາງ. ບາງຄົນອາດຊິວ່າ ອາດຊິປູກບໍ່ໄດ້ເນາະ ວ່າບ່ອນມີຫີນ ບ່ອນມີດານ ມັນປູກບໍ່ໄດ້. ນີ້ເຫັນບໍ່ ຢາງໃຫຍ່ ຢາງປີປາຍນີ້ ເຫັນບໍ່. ນີ້ພາມາເບິ່ງພື້ນທີ່ ນີ້ ນີ້ມັນຄືເປັນຫີນເລີຍເນາະ ເປັນຫີນນີ້ ນີ້ເປັນຫີນເປັນດານເລີຍເນາະນີ້. ແຕ່ວ່າປູກຢາງໃຫຍ່ນີ້ ຢາງປີໜຶ່ງ ປີປາຍ ເພາະວ່າແຖວນີ້ມັນມີໄມ້ຢູ່ແລ້ວເນາະ ມີປ່າຂຶ້ນ ຖາງປູກ ຄິດວ່າຊິບໍ່ໃຫຍ່ ແຕ່ວ່າເອົາມາປູກໃຫຍ່ ປູກນຳຫ້ອມຫີນນຳອີ່ຫຍັງໄປນີ້. ນີ້ເຫັນບໍ່ ມີແຕ່ກ້ອນຫີນ ທາງພຸ້ນມີແຕ່ຫີນເລີຍ. ເບິ່ງຄືຊົງຊິບໍ່ໃຫຍ່ນີ້ ປູກໃຫຍ່ເສີຍ ຢ້ານ ເປັນຫີນ ຫີນເປັນກ້ອນເປັນດານນະ ມາປູກໃຫຍ່ເສີຍ ຢ່າງນີ້ 1600 ປູກ ຖາງປູກ ເພາະວ່າແຖວນີ້ມັນມີຕົ້ນໄມ້ໃຫຍ່ຂຶ້ນເນາະ ເຮົາເລີຍມາຖາງປູກ ຕົ້ນໄມ້ໃຫຍ່ຂຶ້ນ ຢາງກໍຕ້ອງຂຶ້ນໄດ້ ເຫັນບໍ່. ໂອ້ ນີ້ ມີແຕ່ແຜ່ນດານ ເຫັນບໍ່ ແຜ່ນດານ ແຜ່ນຫີນ ແຕ່ວ່າຢາງໃຫຍ່ ເຫັນບໍ່ ຢາງໃຫຍ່ ໃຫຍ່ເສີຍ. ແປກວ່ະ ແນ່ ເຫັນບໍ່ ໜ້າຈະເປັນກ້ອນຫີນນີ້ ບ່ອນມັນສຸດລະປູກ ເຫັນບໍ່ ປູກໃຫຍ່ ຢາງປີປາຍ. ທັງທີ່ກ້ອນຫີນ ຫີນເປັນແຜ່ນນະ ປູກຢາງໃຫຍ່ນະ. ກໍມີຕົ້ນທີ່ມັນບໍ່ໃຫຍ່ຄືກັນ ປູກບໍ່ຖືກບ່ອນເນາະ ເຫັນນະ ກ້ອນຫີນທັງນັ້ນ ຫີນເປັນກ້ອນເປັນກ້ອນວາງລຸກພຸ້ນ ພຸ້ນແຮງຫຼາຍ ໃຫຍ່ເສີຍ ໃຫຍ່ໄວອີກຕ່າງຫາກ. ໂອ້ ບັກຫຼາຍ ພາໄປເບິ່ງອີກ ນີ້ສະພາບ ນີ້ກ້ອນຫີນນີ້ ອັນນີ້ນີ້ປູກໃຫຍ່ເສີຍນີ້ ນີ້ຫີນລູກໃຫຍ່ ປູກໃຫຍ່ເສີຍນີ້ ເພາະມັນມີຕໍໄມ້ແຕ່ເກົ່ານີ້ເນາະ ຕໍໄມ້ນີ້ປູກ ຫີນເປັນກ້ອນເປັນກ້ອນ ປູກໃຫຍ່ເສີຍພຸ້ນ ທາງພຸ້ນຄືກັນ ປູກນຳຫ້ອມຫີນ ຫ້ອມຫີນເປັນຫີນເປັນດານ ໃຫຍ່ວ່ະ ແປກ. ບໍ່ມີແຕ່ບາງຄົນເພາະວ່າປູກບໍ່ໄດ້ອັນນີ້ ນີ້ມັນກໍຊິມີຫ້ອມ ເຫັນບໍ່ ນີ້ ມີຫ້ອມ ມີຫ້ອມ ເປັນຫ້ອມນີ້ປູກລົງໄປໃຫຍ່ເສີຍນະ ເຫັນບໍ່ ອັນນັ້ນກໍມີແຕ່ຫີນ ມີແຕ່ຫີນ ປູກຢາງໃຫຍ່ໄດ້ເສີຍ. ຕົ້ນຢາງ ໂຕນັ້ນກໍບໍ່ໃຫຍ່ ບໍ່ໃຫຍ່ ໃຫຍ່ເສີຍ.